ສະບາຍດີ ສະບາຍດີ ສະບາຍດີພີ່ນ້ອງ. ມື້ນີ້ບັນຍາກາດເຊົ້າໆເນາະ ສອງນາແຊງເນາະ ໄປກັບສະມາເລັກ. ໄລ່ງົວໄລ່ຄວາຍອອກນາ. ພີ່ນ້ອງ ຕົ້ມຫຼາຍເລີຍເນາະ. ເບິ່ງພີ່ນ້ອງ ຫົນທາງກໍເປັນຕົມ ໄປໃຫ້ຖືກລອກນັ້ນແຫຼະ. ເຫັນຢູ່ບໍ່? ເຫັນຫັ້ນແຫຼະ. ໄປທາງເຂົາ ຊິລົງບໍ່ຫຼາຍ. ລຸຍ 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 ໄປທາງນັ້ນລົງບໍ່ຫຼາຍ. ໄປ ກິນນ້ຳມະຂາມມາເລີຍ. ໂອ້ ບັນຍາກາດທ້ອງໄຮ່ທ້ອງນາ. ຂາມ ຂາມ ຂຶ້ນໄປຈາກໂກຍ ຂຶ້ນນຳແມ່ເດ້ ກົກນ້ອຍຫະ ຫັ້ນກົກນ້ອຍ. ເອົາມາຂາມກ່ອນພີ່ນ້ອງ. ໂອ້ຍ ຫັກ. ເອີ ຕົວນັ້ນແຫຼະ ເອີ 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 ນີ້ເດີ ບັກຂາມນີ້ເດີ. ຂຶ້ນເຮີ້ຍເຈົ້າຫະ ໄວ້ ຂຶ້ນ. ອອກນາແຊງເນາະພີ່ນ້ອງ ມື້ທີສອງແລ້ວມື້ນີ້. ມາແວະມາຂາມກ່ອນ ເອົາມາຂາມກິນສົ້ມກ່ອນ. ຂຶ້ນ ຂຶ້ນ ໄປ ຂຶ້ນ ລຸຍ ລຸຍ. ກິນມາ ນີ້ ນີ້ ໝາກຂາມ ໝາກຂາມ. ໄປ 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 ພໍແລ້ວ ຊິກິນບໍ່ຈັບ. ພໍແລ້ວ ພໍແລ້ວ. ໄປ ຄ່ອຍລົງ. ໂອ້ ມະຂາມໄມ້ ໄມ້ໃຫຍ່ພີ່ນ້ອງເອີຍ. ເອີ ປີດແລ້ວນີ້ໄປໃຫ້ ໂອ້ຍ ຢູ່ໄຮ່ນາລ້ຽງເປັດລ້ຽງໄກ່ ສະບາຍ. ໄປແປງປ່ຽນໜ້າຈໍ ປ່ຽນໜ້າຈໍໃໝ່ກໍບໍ່ໄດ້ຊົນ ບໍ່ໄດ້ຊົນຊ້ຳ ຢ່າ ແຫວ່ງເຂົາລົງມາລ້ຽງພີ່ນ້ອງເອີຍ ເປັນຕົວນີ້ນະ ຕອນເລີຍ. ຍ່າເຫັນບໍ່ ຄວາຍນີ້ຍ່າ ຄວາຍມັນໂຕໃຫຍ່ໆນະ. ຄວາຍກໍເຮົາວ່າຄວາຍ ເຮົາວ່າຄວາຍ ບໍ່ໄດ້ວ່າຄວາຍ. ຂອງເຂົາຕັດເດ້ ເຈົ້າກໍຕັດເອົາໃໝ່ຕິລະ. ກໍເຮົາເວົ້າກັບຄົນອີສານຫັ້ນແຫຼະ ເຮົາເອີ້ນຄວາຍ ກໍເຮົາວ່າຄວາຍ ກໍວ່າຄົວ ເຮົາເອີ້ນຄວາຍ ໄປໄດ້ ຄວາຍກັບຄົວ ຄຳລ້ຽງບໍ່ດີນະ. ຮອດແລ້ວ ຮອດແລ້ວ ພີ່ນ້ອງ ຮອດນາແລ້ວ. ທາງໄປກໍແຄບຢູ່ເດ້ເນາະ. ຮອດແລ້ວ ຮອດແລ້ວ. ມາຮອດແລ້ວຕອນນີ້ພີ່ນ້ອງ ເອົາໄວ້ ໂອ້ ປາຕົວໃຫຍ່ນີ້ນຳດ້ວນນະ ປາຕົວໃຫຍ່ນີ້ດ້ວນນະ. ເດ້ ປືນແບກໄປ ປາຕົວໃຫຍ່ໆ ດ້ວນນະ. ຮອດແລ້ວ ຮອດແລ້ວ ບັດນີ້ ດຽວຊິເຮັດຫຍັງໃຫ້ເຂົາລົງກ່ອນໄດ໋. ອ້າວ ກະຄືນພີ່ນ້ອງ. ລຸຍຈະເຮັດຫຍັງລຸຍ? ເບິ່ງບັນຍາກາດພີ່ນ້ອງ ນາແຊງເດ້ນີ້. ຮອດແລ້ວນາແຊງ. ໄດ້ຍ່າງລົດໄຖບໍ່ໄດ້ນະ ໂອ້ ລົດໄຖເຮົາຈອດໄວ້ຢູ່ພຸ້ນ. ບໍ່ມີທາງໄປໄດ້ຍາກ. ໂອ້ ນ້ຳໄຫຼເດ້ປີນີ້. ຂ້າມຮົ້ວກ່ອນ ຂ້າມຮົ້ວກ່ອນ. ຊິເອົານ້ຳມາຂັງໄວ້ທາງນີ້ແທນ. ແມ່ນແຫຼະ ດູເປັນຄັນໃຫຍ່ຫັ້ນເຮັດງ່າຍ. ເອົ້າ ເຮັດຫຼາຍ 20,000. ປາດໂທ້ ກະຖາງໜຶ່ງ. ແມ່ນເບິດ ແມ່ນເບິດ ໄຮ່ດຽວນີ້ບໍ? ເມື່ອມື້ເຊົ້ານີ້ ປາຫຼາຍນະ. ແມ່ນເບິດນະ ກະຖາງນີ້ ຫ້າຫົກຖັງ. ແມ່ນ ໄປ ຂອບໃຈຫຼາຍໆ. ບໍ່ໄດ້ສູ່ເຂົ້າຕະຫຼາດນີ້ ຢ້ານແລ້ວກໍບໍ່ໄດ້ສູ່ໄປ.